ສະຫາຍ ພົນຈັດຕະວາ ວ.ວັນຈອດ ອະດີດຮອງຜູ້ບັນຊາການ, ອະດີດຫົວໜ້າເສນາທິການກອງບັນຊາການທະຫານເຂດ 4, ອະດີດຫົວໜ້າກອງພົນ 324 ກອງທັບປະຊາຊົນຫວຽດນາມ ພ້ອມດ້ວຍຄະນະ ໄດ້ເດີນທາງຢ້ຽມຢາມ ແລະ ເຮັດວຽກຢູ່ກອງພົນທີ 1 ເຊິ່ງໃຫ້ການຕ້ອນຮັບຢ່າງອົບອຸ່ນຂອງສະຫາຍພັນເອກ ຄຳຊາວ ລິນທະກຸນແກ້ວ ຮອງເລຂາຄະນະພັກ, ຫົວໜ້າການທະຫານກອງພົນທີ 1 ພ້ອມດ້ວຍຄະນະ. ໃນໂອກາດການມາຢ້ຽມຢາມ ແລະ ເຮັດວຽກຂອງຄະນະຜູ້ແທນອະດີດທະຫານອາສາສະໝັກ ແລະ ຊ່ຽວຊານຫວຽດນາມຢູ່ກອງພົນທີ 1 ຄັ້ງນີ້, ສະຫາຍພັນເອກ ຄຳຊາວ ລິນທະກຸນແກ້ວ ໄດ້ຕາງໜ້າໃຫ້ຄະນະພັກຄະນະບັນຊາ, ພະນັກງານນັກຮົບກອງພົນທີ 1 ສະແດງຄວາມຍິນດີຕ້ອນຮັບຢ່າງອົບອຸ່ນ ແລະ ຕີລາຄາສູງຕໍ່ສະຫາຍ ພົນຈັດຕະວາ ວ.ວັນຈອດ ພ້ອມຄະນະ ທີ່ໄດ້ເດີນທາງມາຢ້ຽມຢາມສະຖານທີ່ສະໜາມຮົບເກົ່າ ກໍຄືການພົບປະບັນດາກົມກອງ, ໂດຍສະເພາະກອງພົນທີ 1 ຄັ້ງນີ້ ເຊິ່ງເປັນການປະກອບສ່ວນສຳຄັນເຂົ້າໃນວຽກງານຕົວຈິງຂອງຊາດລາວ, ທັງເປັນການເພີ່ມພູນຄູນສ້າງສາຍພົວພັນມິດຕະພາບທີ່ເປັນມູນເຊື້ອຄວາມສາມັກຄີແບບພິເສດ ແລະ ການຮ່ວມມືຮອບດ້ານລະຫວ່າງສອງພັກສອງລັດ ກໍຄືສອງກອງທັບລາວ-ຫວຽດນາມ ໃນໄລຍະຜ່ານມາ ໄດ້ພ້ອມກັນຄຽງບ່າຄຽງໄຫຼ່ ຮ່ວມທຸກຮ່ວມສຸກກັນມາ ຕີຕ້ານສັດຕູຢູ່ຄຸ້ມຄອງດຽວກັນ. ມາໃນປັດຈຸບັນກໍໄດ້ມີການຮ່ວມແຮງຮ່ວມໃຈກັນຢ່າງຮອບດ້ານ, ເປັນຕົ້ນແມ່ນການພົວພັນທາງດ້ານເສດຖະກິດ, ວັດທະນະທຳ, ສັງຄົມ, ການເມືອງ ສອງປະເທດ ກໍຄືລາວ-ຫວຽດນາມໃນຜ່ານມາ. ພ້ອມດຽວກັນນັ້ນ, ສະຫາຍກໍໄດ້ລາຍງານໂດຍສັງເຂບກ່ຽວກັບສະພາບການກຳເນີດ, ການເຄື່ອນໄຫວ, ປະຕິບັດພາລະບົດບາດໜ້າທີ່ຂອງກອງພົນທີ 1 ໃຫ້ຄະນະຜູ້ແທນອະດີດທະຫານອາສາສະໝັກ ແລະ ຊ່ຽວຊານຫວຽດນາມໄດ້ຮັບຊາບ. ຈາກນັ້ນ, ສະຫາຍ ພົນຈັດຕະວາ ວ.ວັນຈອດ ກໍໄດ້ກ່າວສະແດງຄວາມຂອບໃຈຢ່າງສູງຕໍ່ການຕ້ອນຮັບຢ່າງອົບອຸ່ນຂອງຄະນະນຳກອງພົນທີ 1 ແລະ ຊົມເຊີຍຕໍ່ຜົນງານການເຄື່ອນໄຫວປະຕິບັດໜ້າທີ່ຕະຫຼອດໄລຍະຜ່ານມາ, ເຊິ່ງສະຫາຍໄດ້ຍົກໃຫ້ເຫັນເຖິງຜົນງານອັນລ້ຳເລີດ, ວິລະກຳອັນລືຊື່, ຄວາມເສຍສະຫຼະອັນສູງສົ່ງ ແລະ ມີກຽດສະຫງ່າຂອງພະນັກງານນັກຮົບປະຕິວັດກອງພົນທີ 1 ໂດຍສອງຊາດ, ສອງພັກ, ສອງລັດ, ສອງກອງທັບ ລາວ-ຫວຽດນາມ, ຫວຽດນາມ-ລາວ ແມ່ນເພື່ອນມິດຍຸດທະສາດທີ່ຮ່ວມອຸດົມການອັນດຽວກັນ, ປຽບດັ່ງອ້າຍນ້ອງທີ່ມີມູນເຊື້ອສາມັກຄີຮັກແພງ, ອຸ້ມຊູຊ່ວຍເຫຼືອກັນແລະກັນມາແຕ່ດົນນານ. ພ້ອມນັ້ນ, ສະຫາຍຍັງໄດ້ກ່າວອວຍພອນໄຊອັນປະເສີດມາຍັງພະນັກງານນັກຮົບທົ່ວກອງພົນທີ 1 ເນື່ອງໃນໂອກາດທີ່ສອງພັກ, ສອງລັດ, ສອງກອງທັບ ແລະ ປະຊາຊົນສອງຊາດລາວ-ຫວຽດນາມ ພວມຈັດຕັ້ງປາຖະກະຖາສອງວັນປະຫວັດສາດສຳຄັນຕ່າງໆຂອງສອງຊາດລາວ-ຫວຽດນາມ, ໂດຍສະເພາະແມ່ນການສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ.